ສະບາຍດີທຸກຄົນ, ມື້ນີ້ເຮົາມີຂ່າວດີມາບອກ. ບໍລິສັດ PCS ເພິ່ນໄດ້ເປີດຮັບສະໝັກພະນັກງານແລ້ວເດີ້, ບໍ່ວ່າຈະເປັນຕຳແໜ່ງ ລປພ ຫຼືວ່າພໍ່ບ້ານແມ່ບ້ານ, ບໍ່ວ່າຈະຕຳແໜ່ງໃດກໍສາມາດໄປສະໝັກໄດ້ທີ່ບໍລິສັດ PCS ຢູ່ທີ່ສຸຂຸມວິດ ຊອຍ 101. ມີງານໃຫ້ເຮັດທຸກເຂດພື້ນທີ່ກຸງເທບມະຫານະຄອນ ແລະ ສຳລັບໃຜທີ່ເດີນທາງມາຈາກຕ່າງຈັງຫວັດ ສຳລອງທີ່ພັກໃຫ້ຟຣີ ແລະ ບາງພື້ນທີ່ເພິ່ນກໍຈະມີເງິນໃຫ້ເບີກກ່ອນລ່ວງໜ້ານຳອີກເດີ້. ແລະ ສຳລັບໃຜທີ່ສົນໃຈກໍໄປສະໝັກໄດ້ທີ່ສຳນັກງານໃຫຍ່ຂອງ PCS ຢູ່ທີ່ສຸຂຸມວິດ 101 ເປີດຮັບສະໝັກທຸກວັນຈັນຮອດວັນສຸກ. ຖ້າຢາກຮູ້ລາຍລະອຽດເພີ່ມເຕີມອີກ ກໍສາມາດສອບຖາມເພີ່ມເຕີມໄດ້ທີ່ຊ່ອງທາງທີ່ເຮົາແທັກໄວ້ເລີຍເດີ້. ແລະ ສຳລັບຕອນແລງຂອງຂ້ອຍມື້ນີ້ນັ້ນ ກໍຄືຊິພາກັນມາເຮັດໝາລ່າກິນຕອນແລງ ຫຼືພາສາບ້ານຂ້ອຍກໍຈະເອີ້ນວ່າເຮັດເສສວນ. ແລ້ວກໍເສັ້ນດຳໆນີ້ກໍຄືຊື້ມາຈາກປະເທດລາວພຸ້ນເດ້ນີ້ ມາໄກຂະໜາດເລີຍ ຊ່ຳຊິໄດ້ກິນ. ຂ້ອຍກໍຄືຕົ້ມໄປນຳ ເອື້ອຍກໍປ້ອນຂະໜົມໄປນຳເນາະ ເອົາໃຫ້ຄືກິນໝົດ. ເອົາຂອງລົງຄົບແລ້ວ ຈາກນັ້ນກໍຄືຊິປິດຝາຖິ້ມໄວ້ ແລ້ວບາດທີນີ້ກໍຕັດຄລິບມາຕອນນີ້ກໍຄືພ້ອມກິນພ້ອມເສີບແລ້ວຈ້າ. ບອກເລີຍວ່າສຳລັບຂ້ອຍນັ້ນກໍຄືເລີກງານມາແລ້ວກໍມາຕົ້ມເສສວນກິນຮ້ອນໆ ແບບນີ້ກໍຄືບອກເລີຍວ່າແຊບ ແລ້ວກໍມີແຮງອີ່ຫຼີ. ສຳລັບຄລິບນີ້ກໍຂໍຕົວໄປກິນກ່ອນ ຊຸມເຈົ້າໄປກ່ອນ ບາຍບາຍ.